ຈັກມື້ແລ້ວນີ້ຫັ້ນ ບ່າວແມມ? ສອງມື້ບໍ່ ຫຼືສາມມື້? ສອງມື້ ສອງມື້ເນາະ ສອງມື້ ສອງຄືນ. ອໍ ນີ້ຕິ່ງໄດ້ບໍ່ນີ້ ນີ້? ບໍ່ ບໍ່ໄດ້ເລີຍ ແຂງເລີຍເດ້ທຸກຄົນ ຄືເພິ່ນຕົກຕົ້ນຕານນີ້ ເພິ່ນຕົກ 2 ວັນແຫຼະເພິ່ນວ່າ ແຕ່ວ່າເພິ່ນຊິນັ່ງນີ້ບໍ່ໄດ້ ຢຽດແຂ້ງກໍບໍ່ໄດ້ ແບບທາງນີ້ນີ້ ເວົ້າງ່າຍໆວ່າແບບ ເສັ້ນນີ້ນະ ນີ້ເສັ້ນ ເສັ້ນຫັ້ນແບບມັນຕິ່ງບໍ່ໄດ້ທຸກຄົນ ເວົ້າງ່າຍໆວ່າຄືມັນຕາຍນີ້. ສະບາຍດີທຸກຄົນ ສະບາຍດີຍາມຄ່ຳໆນະ. ໂອ້ ມີແຮງແລ້ວທຸກຄົນເອີຍ ມີແຮງແລ້ວ ບ່າວສັນຍາຊິໄດ້ຕົກກ້າແລ້ວບາດນີ້ ຝົນເລີ່ມຕົກແລ້ວທຸກຄົນ. ນີ້ ໂອ້ຍ ມີແຮງແລ້ວ ມືດນີ້ມືດແຮງເລີຍທຸກຄົນ ແຕ່ວ່າຝົນຕົກມັນບໍ່ຢາກແຮງພໍປານໃດ. ມາ ເຂົ້າມາລູກ ເຂົ້າມາ ຊິປຽກ ເຂົ້າມາ. ນີ້ຕາກ້າບ່າວສັນຍາ ຄັນຝົນຕົກໃຫ້ມື້ແລງນີ້ ນ້ຳອັ່ງໄຮ່ນານີ້ ຫຼືວ່ານ້ຳມີໃນຮ່ອງນີ້ກໍຍັງດີເດ້ທຸກຄົນ ພໍໄດ້ຫວ່ານກົງຫວ່ານກ້າ. ເຈົ້າໄດ້ອີ່ສັງເຮີ້ຍນະຮະ? ເປັດ ເຮັດເມນູຫຍັງ? ປີ້ງ ປີ້ງ. ໂອ້ ຂ້າເປັດເລີຍທຸກຄົນເອີຍ ໂຕບັກໃຫຍ່ ບໍ່ມີຂອງກິນ ໄປໂຄກໄປປ່າກໍບໍ່ໄດ້ອາຫານ ໄດ້ປູໄດ້ປາເຂົ້າມາເພື່ອຮອດເຮືອນກໍເນົ່າໝົດ ປານ້ອຍທຸກຄົນ. ຍ່າງຫົວມັນທຸກຄົນ ນີ້ ມື້ນີ້ໄດ້ອາຫານດີແດ່ ຄ່ອນຂ້າງໄດ້ອາຫານດີແດ່ທຸກຄົນ ກໍຄືຍ່າງເປັດ ຍ່າງເປັດ ນີ້. ທາງນີ້ກໍເມຍວ່າຊິຍ່າງເອົາຄືກັນໄດ໋ ເລີ່ມຊິສຸກແລ້ວທຸກຄົນບາດນີ້ ຍ່າງຫົວມັນ. ທາງນີ້ເຈົ້າຊິເຮັດບໍ່ໄດ້ນີ້ຮະ? ເບິ່ງ ຈັບ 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 ຈັບ. ໂອ້ ມັນງາມໆທຸກຄົນເລີຍ ປີ້ງຫົວເປັດທຸກຄົນ. ປາດໂທ້ ມາທຸກຄົນມາກິນນຳກັນບາດນີ້ ປີ້ງຫົວເປັດ. ຄັກທຸກຄົນເອີຍ ບໍ່ມີໝູ່ນະ ຄັນມີທີມງານ ກິນກັບທີມງານນີ້ ໂອ້ຍ ແຮງຄັກທຸກຄົນ. ໄປເອົາເຂົ້າໄວ້ລູກ ເອົາໄວ້ ເຂົາຊິປ້ອນໄວ້ ເອົາຊີ້ນປ້ອນເພິ່ນກ່ອນ. ຝົນຕົກຄືນນີ້ກໍໄດ້ສ່ຳນີ້ແຫຼະທຸກຄົນ ນີ້ ແຕ່ອັນນີ້ມັນບໍ່ແມ່ນໄຮ່ຕາກ້າເດ້ນີ້ ໄຮ່ຕາກ້າບ່າວສັນຍານີ້. ບ່າວສັນຍາເລີຍເວົ້າກັນກັບເມຍວ່າຊິຫວ່ານຜົງເລີຍທຸກຄົນ ມື້ນີ້ຊິຫວ່ານຜົງເລີຍ. ຄັນເຮົາບໍ່ຫວ່ານນີ້ຄືໝົດແລ້ວ ກໍວ່າແມ່ນ ໝູ່ໄດ້ກ້າໝົດຄູ່ຄົນແຫຼະທຸກຄົນ. ຜູ້ແຖວນັ້ນຈົນຍາວໝົດແຫຼະ ຈົນຂຽວໝົດແຫຼະກ້າເຂົາ ແຕ່ວ່າບ່າວສັນຍາຍັງບໍ່ທັນໄດ້ມີກ້າເທື່ອ. ມື້ນີ້ຊິໄດ້ຫວ່ານເລີຍ ຫວ່ານຜົງເອົາເລີຍ ເວົ້າກັນ. ຈັກຊິເປັນຈັ່ງໃດແຫຼະປີນີ້ທຸກຄົນເອີຍ ເຂົ້ານ້ຳຖ້ຳປາ. ທີແລກບ່າວສັນຍາເວົ້າກັນກັບເມຍວ່າຊິຫວ່ານເອົາໝົດທົ່ງເລີຍທຸກຄົນ ເພາະວ່າບໍ່ໄດ້ຫວ່ານກ້າ. ພັດມື້ວານນີ້ຝົນຄຶ້ມມາ ຄຶ້ມມາພັດຕົກລົງມາກໍບໍ່ໄດ້ມີນ້ຳ ພໍແຕ່ຊຸ່ມໆ. ແຕ່ເຮົາກໍຊິໄຖເລີຍມື້ນີ້ ໄຖແລ້ວກໍຊິຫວ່ານຜົງເອົາເລີຍ. ເປັນໃດກໍເປັນແຫຼະ ແລ້ວແຕ່ເພິ່ນຊິເຮັດໃຫ້ທຸກຄົນເອີຍ. ຄັນວ່າຝົນຕົກມາມັນຫາກຊິງາມ ບ່າວສັນຍາຄິດວ່າຊິຫວ່ານຜົງລອງເບິ່ງ ມັນຊິອອກຫຼືບໍ່ອອກກະແລ້ວແຕ່ວ່າທຸກຄົນ ລໍລຸ້ນນຳກັນພຸ້ນແຫຼະ ບັດກາຍຍາວພຸ້ນແຫຼະ. ມີແຕ່ວ່າຊິກິນເຂົ້າກິນນ້ຳແລ້ວກໍຊິລົງມາໄຖເລີຍທຸກຄົນ. ຊິແຊ່ເຂົ້າປູກຊັ້ນນີ້ທຸກຄົນ ຊິແຊ່ໄວ້ ຕອນແລງຈຶ່ງຊິໄປຫວ່ານພຸ້ນແຫຼະ ຫວ່ານນີ້ພຸ້ນ. ຍັງລົງ ໄດ້ບັກປຸ້ງ ເບິ່ງ ຊິແຊ່ເອົາເລີຍໄດ໋ ເພາະວ່າມັນບໍ່ມີໝ່ອງແຊ່ກໍວ່າແມ່ນ. ເອົາໂຕນີ້ໂລດ ອຶບ ເບິ່ງ ໂຕໃດລີບແລ້ວກໍເອົາອອກເດີ. ເອົາອອກລູກ ອອກ. ໃສ່ ເອົາແບບນີ້ແຫຼະທຸກຄົນ. ໄດ້ຊະນີ້ແຫຼະ ຖ້າໃຫ້ນ້ຳລາຍຈັ່ງເຊີະອອກໂຕທີ່ມັນລີບທຸກຄົນ. ທາງນີ້ກໍໄຖແຫຼະທຸກຄົນ ລຸງມາໄຖໃຫ້ ແຕ່ວ່າໂຕນີ້ເຮົາບໍ່ໄດ້ຫວ່ານໃດ ແຕ່ເກົ່າບ່າວສັນຍາຫວ່ານເທິງໂຕນີ້ ເພາະວ່າເຮົາດຳໝົດ ອັນນີ້ເຮົາຫວ່ານເອົາແຫຼະທາງນັ້ນ ກໍເລີຍວ່າ ເອົ້າ ຫວ່ານເອົາແຕ່ສອງໄຮ່ນີ້ກໍພໍແຫຼະ. ເຕີນ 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 ເທີບໍ່ມີຄູ່ ເມັດສີ່ກໍຢູ່ພຸ້ນແຫຼະ ເມັດສີ່ກໍບໍ່ສະບາຍຢູ່ນຳພັນຮຽງ ໃຫ້ພັນຮຽງແລ້ວກໍບໍ່ສະບາຍທຸກຄົນ ຈັກກະຊິນັອກກໍບໍ່ຈັກ ນີ້ແຫຼະ. ຊິຫວ່ານຜົງເລີຍທຸກຄົນເອີຍ ບໍ່ຮູ້ວ່າຊິເປັນໄດປີນີ້ ຫວ່ານຜົງເອົາຢ່າງດຽວ ເພາະວ່ານ້ຳມັນບໍ່ມີ. ເມື່ອວານນີ້ມືດຟ້າຂະໜາດຝົນຫັ້ນ ໂອ້ຍ ມັນຕົກແຮງຂະໜາດ ຄິດໃນໃຈ ແຕ່ວ່າບັດມາແລ້ວມີແຕ່ລົມ. ແຕ່ລະປີບ່າວສັນຍາເອົານ້ຳໃນຫ້ອງນີ້ເດ້ທຸກຄົນ ເອົານ້ຳໃນຫ້ອງນີ້ດູດຂຶ້ນໄປຫວ່ານກ້າ ແຕ່ວ່າປີນີ້ບໍ່ມີນ້ຳເລີຍ ປີນີ້ຍັງແຫ້ງຄືເກົ່າ. ຈຳເປັນຕ້ອງໄດ້ຫວ່ານຜົງ ຄັນເຮົາບໍ່ຫວ່ານຕອນນີ້ນີ້ ບໍ່ໄດ້ກ້າແລ້ວໃດ ຊາວບ້ານເພິ່ນໄດ້ໝົດຄູ່ຄົນແຫຼະ ມີແຕ່ເຮົາຍັງບໍ່ທັນໄດ້ໄດ້. ປາດໂທ້ ເອົາເຂົ້າຫຼີບອອກທຸກຄົນ ໃຊ້ຫຼາຍປານໃດເຂົ້າຫຼີບ? ໃຫ້ເກັບເຂົ້າຫຼີບນະ. ໃສ່ຢູ່ໃສ? ປາດໂທ້ ພີ້ ເຂົ້າຫຼີບທຸກຄົນ ປີບ ປີບ ກອງຂີ້ເຂົ້າຫຼີບ. ໃສ່ສອງສອບເລີຍບໍ່ ໝ່ອງດຽວ? ຂ້ອຍເປັນໄປໄດ້ ຂ້ອຍຢາກແຊ່ຄືນໜຶ່ງກ່ອນ. ມັນບໍ່ເຕັມບໍ່? ໄປໄດ້ເຂົ້າມັນໂລດ ໄດ້ຄືເດັກເປັນຫຍັງ? ໂອ້ຍ ຕ້ອງໄດ້ແຊ່ໃນນີ້ເດີທຸກຄົນເດີ ບໍ່ແຊ່ໃນນີ້ບໍ່ໄດ້. ມີແຕ່ເຂົ້າຫຼີບ ເບິ່ງຂຶ້ນມານີ້ ເຂົ້າຫຼີບໝົດເລີຍ. ວ່າຊິຫວ່ານ ມື້ນີ້ບໍ່ໄດ້ຫວ່ານທຸກຄົນ. ບ່າວສັນຍາວ່າຊິແຊ່ໄວ້ມື້ອື່ນພຸ້ນ ຈັ່ງຊິເຊີະ ແລ້ວກໍຫວ່ານເລີຍ ພໍໄດ້ໃຫ້ມັນແຕກໜໍ່ແດ່ ເຮົາຫວ່ານຜົງ. ຄັນວ່າເຮົາຊິຫວ່ານເລີຍນີ້ ຢ້ານມັນບໍ່ອອກ. ເຊີະອອກເຂົ້າຫຼີບນີ້ ເຂົ້າຫຼີບນີ້ ເຮົາເຊີະອອກນີ້ ພໍດີໄດ້ຖັງປາຍເລີຍທຸກຄົນ ພີ້ ກອງບັກໃຫຍ່ເລີຍ ເອັງເພັງເລີຍ ນີ້ ປະໄວ້ມຸງຄອກເປັດນີ້ແຫຼະ ໃຫ້ເປັດກິນ. ເບິ່ງດູທຸກຄົນ. ບາດນີ້ບ່າວສັນຍາກໍຊິໄດ້ເຂົ້າໄປໃນບ້ານທຸກຄົນ ເຂົ້າໄປເບິ່ງເຂົາເຈົ້າຕົກຕົ້ນຕານ ກໍຄືນ້າບ່າວໃນບ້ານນີ້ແຫຼະທຸກຄົນ ນ້າບ່າວຫ່າງໆ ກໍວ່າໜ້າສົງສານເພິ່ນທຸກຄົນ ເພາະວ່າເພິ່ນຢູ່ໃນເຮືອນ ຢູ່ກັບພໍ່ ແຕ່ວ່າເປັນຄອບຄົວທີ່ທຸກຍາກແຮງທຸກຄົນ ກໍຄືເພິ່ນນີ້ຊິໄປຫາເງິນ ເວົ້າງ່າຍໆ ຊິຫາເງິນຊື້ໝາກພິກ ແປ້ງນົວ ເກືອທຸກຄົນ ແລ້ວກໍຊື້ຢາສູບແດ່ ເພິ່ນເລີຍໄປຂຶ້ນໃບຕານ ຫຼືວ່າຂຶ້ນກ້ານຕານທຸກຄົນ ຂຶ້ນກ້ານຕານ ກ້ານຕານທີ່ໝາກຕານຫັ້ນນະ ເພິ່ນຢາກເອົາກ້ານມານີ້ ເພື່ອມາເຮັດຕີນຕິບເຂົ້າ ຫຼືວ່າຢາກມາຂາຍໃຫ້ຊາວບ້ານ ຜູ້ທີ່ຂາຍ ຜູ້ທີ່ສານຕິບເຂົ້າ ພໍໄດ້ຊື້ໝາກພິກ ແປ້ງນົວ ເກືອຫັ້ນແຫຼະທຸກຄົນ ເວົ້າງ່າຍໆ ຢາກຂາຍກ້ານຕານໃຫ້ເພິ່ນ. ບັງເອີນວ່າຕົກແຕ່ຕົ້ນຕານທຸກຄົນ ຕົກແຕ່ຕົ້ນຕານ. ດຽວນີ້ຫັ້ນເຂົາເຈົ້າວ່າຕິ່ງບໍ່ໄດ້ ພຽງແອວລົງມາຫາແຂ້ງນີ້ຕິ່ງບໍ່ໄດ້ທຸກຄົນ ແຂງເລີຍ. ແຕ່ວ່າພຽງແອວນີ້ໄປຫາຫົວນີ້ຕິ່ງໄດ້ ເວົ້າໄດ້ທຸກຄົນ ແຕ່ວ່າບໍ່ໄດ້ຍ່ຽວບໍ່ໄດ້ຂີ້ນະ ຕົກ 2 ວັນແຫຼະທຸກຄົນ. ເພິ່ນຢາກໄປຫາໝໍ ຫຼືວ່າຢາກໄປໂຮງໝໍ ເພິ່ນກໍບໍ່ມີເງິນທຸກຄົນ ໜ້າສົງສານ. ເພາະວ່າຢາກໄປຫາຮັບກູ້ທາງຊາວບ້ານກະ ໃຜກໍບໍ່ຢາກໃຫ້ແຫຼະເນາະທຸກຄົນ ເພາະວ່າເຮົາມັນບໍ່ມີ ເວົ້າງ່າຍໆວ່າທຸກຍາກຫັ້ນນະ ໄຮ່ນາຕາຕົ້ມກໍບໍ່ໄດ້ມີ ມີແຕ່ເຮືອນຢູ່ ເຮືອນຢູ່ກໍເລັກໆນ້ອຍໆຫັ້ນນະທຸກຄົນ. ຄັນວ່າຂີ້ດິນເຮືອນກໍໃຜກໍບໍ່ຢາກເອົາແຫຼະ ມັນໜ້ອຍໆຫັ້ນນະ ເພາະວ່າເພິ່ນກໍບໍ່ໄດ້ມີ. ບ່າວສັນຍາກໍຊິເອົາເງິນໄປໃຫ້ເພິ່ນ 100,000 ທຸກຄົນ. ໄປ ກ່ອນອື່ນໄປຮັບຊົມນຳກັນວ່າຊິເປັນຈັ່ງໃດ. ເຮົາມາຮອດເຮືອນພີ່ນ້ອງເຂົາເຈົ້າແລ້ວທຸກຄົນ. ບາດນີ້ເຮົາຊິມາເບິ່ງຄົນໃນບ້ານ ຫຼືວ່າເອີ້ນວ່ານ້າບ່າວນີ້ແຫຼະທຸກຄົນ ນ້າບ່າວໃນບ້ານ. ເຂົາເຈົ້າຕົກແຕ່ຕົ້ນຕານທຸກຄົນເອີຍ ນອນຢູ່. ໂອ້ ເບົາໄປນຳລະມື້ບໍ່? ຕົກຈັກມື້ແລ້ວນີ້ຫັ້ນ ບ່າວແໝ່ມ? ສອງມື້ບໍ່ ຫຼືສາມມື້? ສອງມື້ເນາະ ສອງມື້. ສອງຄືນ. ອໍ ລະງຽງສອງຄືນ. ເຈົ້າຕົກສູງບໍ່ນີ້ຫະ? ສູງເຕີບແຫຼະ. ຈັກແມັດເຂົາວ່າໂຄງການ ຈັກແມັດພໍ່ເຖົ້າ? ເຮືອນ ມັນກໍຊິກວ່າ ນີ້ລະດັບປາຍຜາ ກວ່າແລ້ວ ຜານີ້ແຫຼະ ກວ່າແລ້ວຊິ ນີ້ ຕີງໄດ້ບໍ່ນີ້? ນີ້ ບໍ່ ບໍ່ໄດ້ ໄດ້ຈັກບ່ອນດອກ. ແຂງເລີຍເດ້ທຸກຄົນ. ຄືເພິ່ນຕົກຕົ້ນຕານນີ້ ເພິ່ນຕົກ 2 ວັນແຫຼະເພິ່ນວ່າ ແຕ່ວ່າເພິ່ນຊິນັ່ງນີ້ບໍ່ໄດ້ ຢຽດແຂ້ງກໍບໍ່ໄດ້ ແບບທາງນີ້ນີ້ ເວົ້າງ່າຍໆວ່າແບບ ເສັ້ນນີ້ນະ ນີ້ ເສັ້ນຫັ້ນແບບມັນຕິງບໍ່ໄດ້ທຸກຄົນ ເວົ້າງ່າຍໆວ່າຄືມັນຕາຍນີ້ ມັນຍັງຕິງບໍ່ໄດ້ ແຕ່ພັງເບິ່ງບືດບືຮື ພັງເບິ່ງບືດບືຮືທຸກຄົນ. ອັນນີ້ມັນແຂງໄປເລີຍນະ ແຕ່ວ່າທາງນີ້ປົກກະຕິເນາະ. ເອີ ແຕ່ເຂດນີ້ຂຶ້ນມານີ້ ເຂດນີ້ຂຶ້ນມາ ອໍ ເຂດນີ້ລົງໄປຕິງບໍ່ໄດ້ເລີຍ ເຂດແອວ. ນອນໃນນີ້ບໍ່ກາງຄືນກໍໄດ້? ນອນນີ້ແຫຼະ ນອນ. ອໍ ທ່າດຽວນີ້ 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 ພິກກໍບໍ່ໄດ້ເລີຍ? ບໍ່ໄດ້ ແຂງກໍບໍ່ໄດ້ ຕີງບໍ່ໄດ້ນະ ຕີງບໍ່ໄດ້ນະ ຈະແຂງຈະປໍ ເຈັບ ກະດູກມັນຫັກ ໄດ້ແຕ່ມືກັບປາກ. ເປັນໄດ ອັນເຈົ້າໄປສັກຍົມສັກຢາແລ້ວບໍ່? ບໍ່ ບໍ່ໄດ້ໄປ ບໍ່ມີເງິນ ບໍ່ມີເງິນ ນອນຢານີ້ແຫຼະ ມີແຕ່ນອນຢາ. ກໍຄືບ່າວສັນຍາ ອັນເຫັນແລ້ວກໍເປັນຕາສົງສານທຸກຄົນ. ກໍຄືທາງນ້າບ່າວເພິ່ນນີ້ ແມ່ເພິ່ນນີ້ເສຍຊີວິດໄປຕັ້ງຫຼາຍປີແລ້ວທຸກຄົນ ແລະເພິ່ນນີ້ອາໄສຢູ່ນຳພໍ່ ພໍ່ກະສ່ວນຫຼາຍກະເພິ່ນກະບໍ່ໄດ້ສູ່ຢູ່ເຮືອນ ເພິ່ນກະໄປແບບຊາຍໂສດຫັ້ນແຫຼະທຸກຄົນ. ແລ້ວກະທາງນ້າບ່າວນີ້ກະເພິ່ນກະໄດ້ໄປຫາອັນຂຶ້ນຕົ້ນຕານ ບໍ່ແມ່ນຂຶ້ນໄປເອົາໝາກມາໄດ໋ທຸກຄົນ ຂຶ້ນໄປເອົາກ້ານ ເພື່ອຢາກມາຂາຍໃຫ້ຊາວບ້ານຜູ້ທີ່ຊານຕິບເຂົ້າ. ບໍ່ມີເງິນ ບໍ່ມີເງິນ ພໍໄດ້ຊື້ຢາສູບເພິ່ນວ່າ. ບັດໃນທີ່ສຸດເພິ່ນກໍຕົກຕົ້ນຕານທຸກຄົນ. ໃຊ້ມືຫະ ເດ້ ໝົດເລີຍທຸກຄົນ. ມັນບໍ່ໄດ້ ທຳການຕານກໍໄດ້ ໄດ້ບໍ່ແຫຼະຕົ້ນຕານຫັ້ນ ການຕານຫະ? ບໍ່ ບໍ່ໄດ້ ຕົກກ່ອນ ຕົກກ່ອນ. ຄິດວ່າຊິເອົາອັນເງິນໂຕນັ້ນມາ ແລ້ວຊິໄປຊື້ຫຍັງຄິດວ່າ? ຊື້ຢາສູບນີ້ແຫຼະ ຊື້ຢາສູບ ໝາກພິກແປ້ງນົວ. ຄອບຄົວຫັ້ນແຫຼະ ມັນບໍ່ມີ ໃຊ້ຈ່າຍຄອບຄົວແລ້ວ ຢູ່ຜູ້ດຽວເນາະຕອນນັ້ນ. ບາດນີ້ເຈົ້າມາຢູ່ນຳພີ່ນ້ອງບໍ່ນີ້? ຢູ່ເຮືອນປ້າ ຢູ່ເຮືອນປ້າທຸກຄົນເອີຍ. ປ້າກໍບໍ່ມີຜົວ. ຄັນວ່າເພິ່ນຢູ່ໃນເຮືອນກະຄືວ່າຫັ້ນແຫຼະ ຜູ້ດຽວ ຢູ່ຜູ້ດຽວກໍບໍ່ມີຜູ້ເບິ່ງ. ເອີ ນ້ອງໄດ້ເບິ່ງຄືເກົ່າກໍຍາກ ໃຜຊິໃສ່ຟືນໃສ່ໄຟໃຫ້. ແຕ່ວ່າໂຮງໝໍນີ້ທັນໄດ້ໄປເທື່ອເນາະ? ຍັງບໍ່ໄດ້ໄປ. ແຕ່ວ່າເບື້ອງນີ້ມາຫາພີ້ທຸກຄົນ ພຽງແອວນີ້ ພຽງສົ່ງເພິ່ນນີ້ລົງມາຫາພີ້ນີ້ຈະຕິງບໍ່ໄດ້ ນິ່ງຕິງບໍ່ໄດ້ເລີຍ ແຕ່ວ່າຂຶ້ນມາພີ້ນີ້ປົກກະຕິ ປົກກະຕິ ປົກກະຕິ. ຄັນຢາກໄປໂຮງໝໍກໍບໍ່ມີເງິນທຸກຄົນ ກໍຄືວ່າແຫຼະ ຄົນເຮົາມັນກະເວົ້າງ່າຍໆວ່າເກີດມາມັນບໍ່ເທົ່າທຽມກັນທຸກຄົນ. ນີ້ແຫຼະ ເວົ້າແລ້ວກໍໜ້າສົງສານເພິ່ນ. ມີແຕ່ວ່າຊິໄດ້ຍ່າງໄພຕໍ່ໄປນີ້ແຫຼະທຸກຄົນເອີຍ. ຄັນວ່າຢາກສັກຍົມສັກຢາກໍສັກນ້ຳເຂັມ ຄັນວ່າຊິສັກຫຼາຍຢາກມາໃສ່ສະຫຼົງສະໂລມກໍບໍ່ມີເງິນຄືວ່າ ບໍ່ມີເງິນ. ບ່າວສັນຍາກໍຊິອັນໃຫ້ເພິ່ນ 100,000 ກີບທຸກຄົນ. ອັນນີ້ກໍຄືເງິນບ່າວສັນຍາເອງ. ເອົາ ຂ້ອຍໃຫ້ເຈົ້າເດີນີ້ເດີ. ຂອບໃຈ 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 ໃຫ້ຢູ່ດີມີແຮງ ຂໍໃຫ້ລ່ຳລວຍໃຫ້ລວຍ. ເຈົ້າກໍຂໍໃຫ້ອັນດີໄວໆ ກໍວ່າແມ່ນທຸກຄົນເອີຍ. ເປັນຈັ່ງໃດແມ່ເຖົ້າເພິ່ນນີ້ຕົກ 3 ວັນແລ້ວບໍ່? 2 ວັນ 2 ວັນ 3 ມື້ແລງ ຈົນປັນຍາຄືກັນແລ້ວເນາະ. ໄດ້ມີແຕ່ມາຢ່າງກັນຊື່ໆ ບໍ່ມີອັນສັກອັນປົວ. ຢູ່ນັ່ງເບິ່ງ ກໍບໍ່ໄດ້ມີເງິນ ແມ່ເຖົ້ານີ້ກໍໄປໃສກໍບໍ່ໄດ້ ແກ່ກະດູກຢູ່ນັ່ງເບິ່ງຊື່. ທັງພີ່ນ້ອງເພິ່ນກະບໍ່ມີໃຜມີທຸກຄົນ ມີແຕ່ຄົນ ຈັກຊິເຮັດໄປໄດ້. ຄັນວ່າຢາກໄປຫາລັບຫາຢືມທາງຊາວບ້ານກະ ໃຜ ເຮົາບໍ່ມີ ເວົ້າງ່າຍໆວ່າເຮົາບໍ່ມີຊັບສົມບັດ ແລ້ວກະໃຜກະບໍ່ຢາກໃຫ້ເນາະພໍ່ເຖົ້າເນາະ. ບໍ່ຢາກໃຫ້ ໝູ່ບໍ່ໃຫ້ ທຸກຄົນເອີຍ. ເຈົ້າຍ່ຽວຢູ່ບໍ່? ບໍ່ ບໍ່ໄດ້ຍ່ຽວແຕ່ມື້ຕົກ ຂີ້ກໍບໍ່ໄດ້ຂີ້ແຕ່ມື້ຕົກ. ເຈົ້າຕົກລົງມາຫັ້ນບໍ່ຮູ້ເມື່ອຫຍັງເລີຍ? ຮູ້ສຶກແຕ່ວ່າຫົວໃຈຕົກລົງມາຮອດຂີ້ດິນນີ້ວັ່ມເລີຍ. ຫຼັບໄປເລີຍນະ ມາຮອດຂີ້ດິນນີ້ ຮູ້ສຶກແຕ່ວ່າເຂົາມາກະຊິກ ເຂົາມາກະຊິກນີ້ ຫົວເຈັບ. ຕາຍຄືນນະ ເວົ້າງ່າຍ. ແຂງໄປໝົດເລີຍທຸກຄົນເອີຍ. ແບບຕີນນີ້ເພິ່ນຢາກພິກໜ້ອຍໜຶ່ງນີ້ກໍພິກບໍ່ໄດ້. ເຮົາຢ້ານເພິ່ນນີ້ຢ້ານເລືອດກ້າມ ຫຼືວ່າຈັ່ງໃດຈັ່ງໃດ ຫຼືວ່າກະດູກຫຼຸດບໍ່ ຫຼືວ່າຈັ່ງຊັ້ນຈັ່ງຊີ້. ແຕ່ວ່າທັງແມ່ປ້າ ຫຼືວ່າທັງປ້າເພິ່ນນີ້ທຸກຄົນ ທັງແມ່ເຖົ້ານີ້ ເພິ່ນຢາກພາໄປກວດ ເພິ່ນກໍບໍ່ມີເງິນ. ກໍຄືເຫັນນຳກັນແຫຼະ ເຮືອນຊານບ້ານຊ່ອງກໍນີ້ທຸກຄົນ ບໍ່ມີເງິນໄປປົວເພິ່ນ. ໂອ້ຍ ໜ້າສົງສານເພິ່ນທຸກຄົນເອີຍ ຈັກຊິເຮັດຈັ່ງໃດ. ບ່າວສັນຍາກໍຢາກຊ່ວຍເພິ່ນ ກໍບໍ່ມີເງິນ ມີແຕ່ 100,000 ກີບທຸກຄົນ ກໍພໍໄດ້ໃຫ້ເພິ່ນຊື້ຢົມຊື້ຢາເລັກໆນ້ອຍໆຫັ້ນແຫຼະ. ບາດນີ້ກໍມີແຕ່ວ່າສູ້ໆຫັ້ນແຫຼະ ບ່າວແໝ່ມ. ສູ້ໆໄປທຸກຄົນເອີຍ. ຄັນວ່າບໍ່ແມ່ນຂາດ ເຮົາກໍອາດຈະຄືນ ຄັນວ່າອັນຮອດຍາມກະພິການຄືວ່າຫັ້ນແຫຼະເນາະ. ຈັກຊິເຮັດຈັ່ງໃດ. ບ່າວສັນຍາກໍຫຼັງຈາກອັນໄຖນາແລ້ວກໍໄດ້ຍິນຂ່າວທຸກຄົນເອີຍ. ຈັກມື້ລະ ສອງມື້ເນາະ ສອງມື້ ມື້ທີສາມ ມື້ແລງ ມື້ແລງມື້ທີສາມ. ມື້ຄືນນີ້ບໍ່ຈັກຟ້າບໍ່ຈັກຝົນ ຄິດວ່າຊິຕົກແຮງ ຄັນຕົກແຮງກໍຄືວ່າແຫຼະ ໄພບັດກັ້ງວ່າທຸກຄົນ ບ່ອນຢູ່ເພິ່ນ. ຜູ້ເບິ່ງກໍມີແຕ່ຜູ້ເຖົ້າເນາະ ມີແຕ່ຜູ້ເຖົ້າ. ຄັນວ່າຢາກໃຫ້ແມ່ກໍ ແມ່ກໍເສຍຊີວິດແຕ່ດົນແລ້ວເນາະ ກໍຄືວ່າຫັ້ນແຫຼະ. ຕາຍແຕ່ເຂົາຍັງ ຕາຍແຕ່ບ່າວແໝ່ມກໍໃຫຍ່ເຕີບແລ້ວແຫຼະທຸກຄົນເອີຍ ປະມານວ່າ 4-5 ປີແລ້ວແຫຼະ ເພິ່ນເສຍຊີວິດໄປ. ມີແຕ່ວ່າຂ້ອຍເມືອກ່ອນເດີ ບ່າວແໝ່ມ ບາດນີ້ເດີ. ເອົາ ຢູ່ດີມີແຮງ ເຮົາກໍຊິໄດ້ກັບກ່ອນທຸກຄົນບາດນີ້. ໂອ້ ໜ້າສົງສານເພິ່ນທຸກຄົນ ກໍຄືເພິ່ນຢາກໄປສັກຢົມສັກຢາກະບໍ່ມີເງິນທຸກຄົນເອີຍ ເວົ້າງ່າຍໆວ່າບໍ່ມີເງິນ. ພໍ່ກະ ເພິ່ນກະກິນເຫຼົ້າເມົາສຸລາພໍ່ເພິ່ນ ແຕ່ວ່າທາງແມ່ນີ້ກະເສຍໄປ ເພິ່ນຢາກໄປກວດກະຈົນປັນຍາ ເວົ້າງ່າຍໆວ່າຊັ້ນແຫຼະທຸກຄົນ. ບ່າວສັນຍາມາເຫັນກະຈົນນ້ຳຕາຢາກໄຫຼທຸກຄົນ. ນີ້ແຫຼະ ອັນບໍ່ຖືກໃຜບໍ່ຮູ້ທຸກຄົນ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ. ສຳລັບ EP ນີ້ ບ່າວສັນຍາຊິໄດ້ປິດຄລິບພຽງເທົ່ານີ້. ຈັ່ງໃດກໍຂອບມຸກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະ